ປູກມັນກ່ອນ. ເອົາບໍ່ ລຸງຊິຈ້າງໃຫ້? ໃຫ້ມັນທັນເວລາປີເດືອນນີ້ເດ້. ເອົາບໍ່ ລຸງຊິຈ້າງໃຫ້? ເອົາລະ ຄັນລຸງຈ້າງ. ຮະ? ເວົ້າແທ້ເດ້ນີ້. ເວົ້າແທ້. ຮະ? ອາຍະ ເອົາບໍ່ ເຮົາຊິຈ້າງໃຫ້? ເອົາເອີຍ. ເອົາເອີຍ ວ່າຊັ້ນວ່າ. ໂດຍ. ດີໃຈ. ໂອ້ ທາງພຸ້ນຍິ້ມເປີຍໆ ທາງພຸ້ນນະ. ໂຕຍິ້ມຫຍັງບໍ່ລູກ? ເຈົ້າຍິ້ມຫຍັງເຈົ້ານະ ເຮີ? ໂອ້ ເພິ່ນວ່າ ໂອ້ ຄັນລຸງເຮີມຈ້າງໃຫ້ນີ້ ຄືເຮົາຄືຊິບໍ່ເມື່ອຍເພິ່ນເດ້. ເພິ່ນຄິດໄດ້ໃນໃຈເພິ່ນເດ້ຫັ້ນເນາະ. ຄືຊິລອດແລ້ວ ຊິວ່ານະ. ໂດຍ ໂດຍ. ຖ້າເຮົາບໍ່ມີເງິນຈ້າງໃຫ້ ໂຕຊິຜິດຫວັງບໍ່? ບໍ່ຜິດຫວັງເດີ. ບໍ່ຜິດຫວັງເນາະ ເຮັດເອງເນາະ. ເຮັດເອງ. ປູກນະ. ປູກ ໂດຍ. ປູກມັນນີ້ ປູກເປັນແຕ່ຈັກປີ? ປູກມັນນີ້ ແຕ່ໃຈດີຈັກປີ? ໄດ້ 10 ປີ ຮອດບໍ່? ອາຍຸ ໂດຍ ອາຍຸຈັກປີຕອນນັ້ນ? ເຈົ້າເລີ່ມປູກເປັນນີ້ນະ. 11 ປີ. 11 ປີ. 10 ປີ 11 ປີ ປູກເປັນແລ້ວ. ໂດຍ ໂດຍ. ເອົາ ລຸຍເລີຍ ດຸອີ່ຫຼີລໍພີ່ນ້ອງເນາະ. ມາແຕ່ເຊົ້າ ຂະໜາດວ່າລຸງມາແຕ່ເຊົ້າໆເລີຍນະນີ້ ຍັງຕາມມາຢູ່ສວນພີ້. ໄດ້ນັບຍັງໃຫ້ເງິນນະເຮີ້ຍ ວ່າມີຈັກລ້ານນະນະ? ວ່າຈະດີ ໄດ້ນັບຍັງວ່າເງິນເກັບນະໄດ້ຈັກລ້ານນະພີ່ນ້ອງ? ອັນວ່າທາງທີມງານມອບໃຫ້ ໃຫ້ນ້າສາວນະ ອັນຢືມກ່ອນນະໄປ ໃຫ້ນ້າສາວຢືມກ່ອນມາປູກມັນນີ້. ຢືມເງິນໃຈດີກັບຢືມເງິນນັ້ນວ່າລ້ຽງສອງຄົນນີ້ກໍພໍແລ້ວ ປູກມັນນະ. ໂອ້ ໃສ່ກະປຸກໝູບໍ່ແຫຼະ? ພີ່ນ້ອງເອີຍ ນ້າສາວເພິ່ນວ່າ ອັນ ເຂົາເຈົ້າ ອັນ ຫຼານໆໃສ່ກະປຸກບໍ່ແລ້ວ ອັນ ມັນອອກບໍ່ໄດ້ແລ້ວ ວ່າຊັ້ນວ່າ. ຈອດໄວ້ນີ້ກໍໄດ້ລະມັ້ງເນາະ ລົດຈັກນີ້ກໍໄດ້ ພີ່ນ້ອງເອີຍເນາະ. ພໍດີວ່າລຸງຕື່ນແຕ່ເຊົ້າ ພີ່ນ້ອງເນາະ ບໍ່ມີຄລິບລົງ ກໍເລີຍຂີ່ລົດຈັກແລ່ນມາຫາທາງອັນວ່ານ້ອງກອງຄຳ. ໂດຍ ອ້າຍ ສະບາຍດີ. ຢູ່ບໍ່ຫັ້ນນະ? ຢູ່ກັນຈັກຄົນ? ສີ່ຫ້າຄົນ. ໂອ້ ໂດຍ ໂດຍ ເຈົ້າ ເຈົ້າ. ເອົາ ພີ່ນ້ອງເອີຍເນາະ ບຸກມາສວນມັນເລີຍ ມື້ນີ້ຂີ່ລົດອັນຈັກຂຶ້ນມາເລີຍ. ພໍດີວ່າທາງອັນນ້ອງໃຈດີ ແລະກະນ້ອງລ້ຽງ ສາວກອງມີແດ່ ພີ່ນ້ອງເອີຍ ແລະກະທາງອັນອາຍະນຳ ເພິ່ນນັ້ນວ່າມາປູກມັນມື້ນີ້ ເດືອນ 4 ອອກໃໝ່ 4 ຄ່ຳເນາະພີ່ນ້ອງເນາະ. ມື້ຈົບມື້ງາມແລ້ວວ່າຊັ້ນວ່າ. ໂອ້ຍ ລົມເຢັນວອຍໆ ພີ່ນ້ອງເອີຍ ຕື່ນແຕ່ເຊົ້າ. ຕອນນີ້ກຳລັງເປັນເວລາຢູ່ 8 ໂມງໜ້ອຍໆ ພີ່ນ້ອງເນາະ. ລຸງກໍມາຫາທັງສາມສາວກັບອາຍະໜຶ່ງ ພີ່ນ້ອງເອີຍ. ປາ ປູ ດຸອີ່ຫຼີ ຄວັນກຸ້ມໆຢູ່ ພີ່ນ້ອງເອີຍເນາະ. ໂດຍ ເພິ່ນມາປູກມັນເດີ ພີ່ນ້ອງເດີ ມື້ນີ້ເດີ. ໝ່ອງນ້ອງອັນພາມາເບິ່ງມື້ນັ້ນແຫຼະ ເພິ່ນວ່າອັນວ່າເດືອນ 4 ອອກໃໝ່ 4 ຄ່ຳ ຊິພາກັນມາປູກມັນວ່າຊັ້ນວ່າ. ທາງອັນນ້ອງໃຈດີ ແລ້ວກະນ້ອງລ້ຽງ ແລ້ວກະແມ່ຕູ້. ພຸ້ນ ໄປພີ່ນ້ອງເອີຍ ມາບຸກແຕ່ເຊົ້າເລີຍ. ມາເບິ່ງອັນວ່າແມ່ຕູ້ປູກມັນກ່ອນມື້ນີ້ນະ. ໂອ້ຍ ຖ້າເງິນມີນີ້ຈ້າງເອົານີ້ ຄາວດຽວກໍແລ້ວເດ້ພີ່ນ້ອງເອີຍ ນີ້ນະເນາະ. ພໍດີວ່າໃຫ້ບ່າວບຸນບ້ານປ່າລ້າງຖ້ວຍກ່ອນມື້ນີ້ ພີ່ນ້ອງເອີຍເນາະ. ກໍໄດ້ມາແຕ່ເຊົ້າໄດ້. ຈັກໃຜເປັນໃຜ ຈຳຊອດບໍ່ໄດ້ບາດທີນີ້ ຈຳໄດ້ແຕ່ໃຈດີຜູ້ດຽວແຫຼະ ໜ້າຂາວເປິນໆ ເປິນໆຢູ່. ໂດຍ ໂອ້ ກໍນຶກວ່າອາຍະໄດ໋ເມື່ອກີ້ນີ້ ອັນນັ້ນນະ ບໍ່ແມ່ນອາຍະເນາະ. ໂດຍ ສະບາຍດີເດີອາຍະເດີ. ໂດຍ ໂດຍ ເອົາມາກິນເຂົ້າຢູ່ພີ້ບໍ່ ຫຼືມື້ກິນຢູ່ເຮືອນມື້ນີ້ນະ? ຮະ? ກິນຢູ່ເຮືອນບໍ່? ໃສຍ່າງວົນໄປຫຍັງທາງນັ້ນນະ ຄືບໍ່ຍ່າງວົນມາທາງນີ້ນີ້? ອໍ ເອົາພ້າ ເອົາ ສະບາຍດີເດີນາງເດີ. ໂດຍ ໂອ້ ພາກັນມາປູກມັນ. ໂດຍ. ໝາຍຄວາມວ່າປູກແຕ່ເຊົ້າເຕີບ ຫຼາຍໆເຕີບເລີຍເນາະ. ມາແຕ່ 8 ໂມງ. ໃຈດີ ສະບາຍດີປ້າລຸງແດ່ລູກຫຼ້າ. ສະບາຍດີປ້າລຸງ. ກິນບໍ່ເປັບຊີນີ້? ກິນບໍ່ເປັບຊີ? ກິນຫຍັງ? ກິນຫຍັງ? ໂອ້ ໂອ້ຍ ລົດຄັບພີ່ນ້ອງເອີຍ. ລຸງຊື້ເປັບຊີມາໃຫ້. ເອົາລະ ຂອບໃຈເດີ. ໂດຍ ກົງມີ ຂອບໃຈ. ໂດຍ ມາປູກມັນ ປູກກໍປູກຂຶ້ນພູແທ້ເຮີ້ຍນີ້ບໍ່ ຄືຊັນແທ້ວະ. ມາຫາອາຍະ ອາຍະກິນເປັບຊີໄດ້ບໍ່ອາຍະ? ກິນໄດ້ບໍ່ນາງ? ກິນໄດ້ຢູ່ເນາະ. ອາຍະກິນເປັບຊີໄດ້ຢູ່. ເມື່ອຍບໍ່ນ້ອຍ? ເມື່ອຍ. ອໍ ມັນຕ້ອງທຸບແບບນີ້ເລີຍເນາະຫຼ້າເນາະ. ໂອ້ຍ ອັນໝານັ້ນກໍໄດ້ ພວກນີ້ພີ່ນ້ອງເອີຍ. ບໍ່ໄດ້ເຮັດຫຍັງ ມາຂວດດິນຊື່ໆ. ອາຍະເອີຍ ອາຍະກິນບໍ່ປີ້ງປານີ້? ລຸງຊື້ປີ້ງປາມາຝາກ. ຈ້າບໍ່? ຈ້າ. ໂດຍ ເອົາ ອັນນີ້ ຂອບໃຈລູກເອີຍ. ແລ້ວກະປີ້ງປາ ອາຍະ ເອົາ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ອາຍະ. ເອີ ລູກເອີຍ. ປີ້ງປານິນ. ຂອບໃຈລູກເອີຍ ຂອບໃຈ. ໂດຍ ນຶກວ່າມາກິນເຂົ້າເຊົ້າຢູ່ພີ້ ກໍເລີຍເອົາຊື້ແນວກິນມາໃຫ້ເພິ່ນນຳ ພີ່ນ້ອງເອີຍ. ທາງພຸ້ນເດ້ ທາງພຸ້ນເດ້ຫາ ຜູ້ສາວຂີ້ໄຫ້ ພີ່ນ້ອງເອີຍ ທາງນີ້ສາວຂີ້ໄຫ້. ໂອ້ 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 ໂອ້. ເອົາ ສະບາຍດີລູກຫຼ້າ. ສະບາຍດີ. ໂດຍ ເປັບຊີ. ຂະໜົມນີ້ ເພາະວ່າມື້ນັ້ນນະ ລຸງກິນ ລຸງແກະແລ້ວລະ ພີ່ນ້ອງເອີຍ. ດຽວ ມັນຍັງເຫຼືອຈັກຖົງວະ ເບິ່ງ ແບ່ງກັນເດີ. ໂອ້ຍ ເຫຼືອຢູ່ຖົງໜຶ່ງ. ເອົາ ໂດຍ ອັນນີ້ໂຕລຸງແກະ ພີ່ນ້ອງເອີຍ. ໂຕນີ້ຊິໃຫ້ໃຈດີ ໂຕນີ້ນະ ໃຈດີ. ລຸງແກະແລ້ວ ໂຕຊິກິນນຳລຸງບໍ່ນີ້? ກິນບໍ່? ໂດຍ ມາແຕ່ຈັກໂມງລະ? ມາແຕ່ 6 ໂມງ. ມາແຕ່ 6 ໂມງເລີຍ? ໂດຍ. ໂອ້ ເອົານ້ຳອັນວ່າມາກິນນຳຢູ່ບໍ່ນີ້? ນ້ຳເອົາມາກິນນຳຢູ່ບໍ່? ກິນ. ອໍ ເພິ່ນພາກັນມາປູກມັນແຕ່ເຊົ້າເລີຍ. ເມື່ອຍບໍ່ລະ? ເມື່ອຍບໍ່? ເມື່ອຍ. ເຂົ້າເຊົ້າກິນໄດ້ ເຂົ້າເຊົ້ານະ? ໄດ້ຫຍັງກິນມື້ເຊົ້ານະ? ກິນຫອຍ ແກງຫອຍ. ໄດ້ແກງຫອຍ. ໃຜແກງໃຫ້ກິນ? ນ້າສາວ. ນ້າສາວເຈົ້າແກງແບບໃດ? ແກງແບບຕັດກົ້ນບໍ່ນະ? ບໍ່. ຈິ້ມຫົວມັນອອກບໍ່? ເຮັດແບບໃດ? ແຊບບໍ່? ແຊບບໍ່? ໂດຍ ມາປູກກັນສີ່ຄົນນີ້ບໍ່ ຢານີ້ນະ? ສີ່ຄົນນີ້ບໍ່? ມາຊ່ອຍ. ອາຍະ ຖ້າມີເງິນນີ້ຊິຈ້າງຄົນຢູ່ບໍ່? ບໍ່ ຄັນມີຫັ້ນນະ ເຈົ້າຊິຈ້າງບໍ່? ຄັນມີ ມື້ເທົ່າໃດເພິ່ນອັນນີ້ນີ້ນະ? ມື້ລະແສນ. ເຮີ້ຍ ເອົາອອກເດ້ ຜ້າປິດໜ້າໂຕນະ ເຮົາເວົ້າກັນບໍ່ຮູ້ເລື່ອງນີ້ເນາະ. ເອົາ ວິຕາມິນຊີ ເອົາໃຫ້ອີກເທື່ອໜຶ່ງ. ໂດຍ ດຽວລຸງຖາມອີ່ຫຼ້າກ່ອນ ສົມມຸດວ່າມີເງິນນີ້ ຊິຈ້າງບໍ່? ຄັນມີເງິນກໍຊິຈ້າງ. ຈ້າງເນາະ ມື້ລະແສນບໍ່ເພິ່ນ? ມື້ລະແສນ. ຄັນຈ້າງນີ້ຈັກມື້ໂຕຄິດວ່າມັນຊິແລ້ວນີ້ລະ? ຄັນໄດ້ປະມານຈັກ 10 ຄົນ ຫຼື 10 ປາຍຄົນນີ້? 10 ຄົນກໍປະມານ 3 ມື້. 10 ຄົນປະມານ 3 ມື້ ມື້ລະແສນ ກໍ 3 ລ້ານ ແມ່ນບໍ່? 3 ມື້ແລ້ວບໍ່ອາຍະ? ຄັນຈ້າງ 10 ຄົນອາຍະນີ້ ແລ້ວເນາະ ຄັນວ່າ 3 ມື້ເນາະນາງເນາະ 10 ຄົນນີ້ເນາະ. ໂດຍ ໂດຍ ເອົາໜ້ອຍ ເອົານີ້ ເອົາຈ້ານີ້ ເອົາ ລຸງແກະມື້ກີ້ນີ້. ຈ້າງມື້ລະແສນ ເຮັດເຂົ້ານະ ເພິ່ນກິນນຳເຮົາບໍ່ ຫຼືວ່າແນວໃດ? ເພິ່ນກິນເຂົ້າເອງ. ຂອບໃຈ. ໂດຍ ເພິ່ນກິນເຂົ້າເອງ. ອໍ ແຕ່ວ່າ 3 ມື້ນີ້ແລ້ວເນາະ. ຄັນວ່າ 10 ຄົນ 3 ມື້ກໍແລ້ວ. ຄັນ 10 ຄົນໄດ໋ເນາະ ມື້ລະແສນກໍຕົກຢູ່ປະມານ 3 ລ້ານ 3 ລ້ານອັບ ພີ່ນ້ອງເອີຍ 3 ລ້ານກີບ. ຄັນວ່າເຮົາປູກໄວນີ້ ມັນໂອກາດມັນຊິຕິດໄວມັນກໍຫຼາຍເນາະນາງເນາະ. ໂດຍ ຄັນໂອກາດນັ້ນວ່າເຮົາ ອັນວ່າປູກໄປເລື້ອຍໆ ເລື້ອຍໆນີ້ ມັນຕິດຊ້າເດ້ພີ່ນ້ອງເອີຍ. ເວົ້າງ່າຍກໍຄືດິນມັນເລີ່ມແຫ້ງເນາະນາງເນາະ. ດິນມັນແຫ້ງແລ້ວມັນຕິດຍາກເນາະ. ໂດຍ ແຕ່ວ່າຢາກຈ້າງ ແຕ່ວ່າເງິນບໍ່ມີ. ບໍ່ມີເງິນ. ລະຫວ່າງ ເອົາ ລຸງໃຫ້ເລືອກ ລະຫວ່າງຈ້າງຖາງໄຮ່ກັບຈ້າງອັນປູກມັນ ໂຕຢາກຈ້າງຫຍັງ? ປູກມັນ. ຮະ? ແລ້ວໄວ. ປູກມັນກ່ອນ. ເອົາບໍ່ ລຸງຊິຈ້າງໃຫ້. ໃຫ້ມັນທັນເວລາເດືອນນີ້ເດ້. ເອົາບໍ່ ລຸງຊິຈ້າງໃຫ້. ເອົາລະ ຄັນລຸງຈ້າງ. ຮະ? ເວົ້າແທ້ເດ້ນີ້. ເວົ້າແທ້. ຮະ? ອາຍະ ເອົາບໍ່ ເຮົາຊິຈ້າງໃຫ້. ເອົາເອີຍ. ເອົາເອີຍ ວ່າຊັ້ນວ່າ. ໂດຍ ດີໃຈ. ໂອ້ ຈັກພຸ້ນຍິ້ມເປີຍໆ ຈັກພຸ້ນນະ. ໂຕຍິ້ມຫຍັງບໍ່ລູກ? ເຈົ້າຍິ້ມຫຍັງເຈົ້ານະ ເຮີ? ໂອ້ ເພິ່ນວ່າ ໂອ້ ຄັນລຸງເຮີມຈ້າງໃຫ້ນີ້ ຄືເຮົາຄືຊິບໍ່ເມື່ອຍເພິ່ນເດ້. ເພິ່ນຄິດໄດ້ໃນໃຈເພິ່ນເດ້ຫັ້ນເນາະ. ຄືຊິລອດແຫຼະ ຊິວ່ານະ. ໂດຍ ໂດຍ. ຖ້າເຮົາບໍ່ມີເງິນຈ້າງໃຫ້ ໂຕຊິຜິດຫວັງບໍ່? ບໍ່ຜິດຫວັງດອກ. ບໍ່ຜິດຫວັງເນາະ ເຮັດເອງເນາະ. ເຮັດເອງ. ເວົ້າຫຍອກນ້ອງເພິ່ນຊື່ເດ້ພີ່ນ້ອງເອີຍ ບໍ່ມີເງິນຈ້າງໃຫ້ດອກ ໃຜຊິເອົາເງິນໄວ້ໃສຈ້າງໃຫ້ 3 ລ້ານ 4 ລ້ານ. ປູກເອງນີ້ແຫຼະ ດຽວຊິມາປູກຊ່ອຍເນາະ ດຽວຊິມາປູກຊ່ອຍ ບໍ່ແມ່ນຫຍັງດອກ. ເອົາ ເຮົາມາປູກຊ່ອຍ ເຈົ້າຕ້ອງຈ້າງເຮົາໄດ໋ ອັນກອງມີເອີຍ ໂຕນັ້ນຕ້ອງຈ້າງເຮົາໄດ໋ ຊິບອກໂຕຫັ້ນ. ພໍດີວ່າອັນນີ້ພີ່ນ້ອງເອີຍເນາະ ອ້າຍຮັກລຸງນີ້ແຫຼະ ເພິ່ນມາຢາກຊົດຢາກຊ່ອຍນ້ອງ ແຕ່ວ່າເພິ່ນຍັງບໍ່ທັນໄດ້ວ່າແນວໃດດອກ ແຕ່ວ່າທາງອ້າຍເພິ່ນ ຖ້າເພິ່ນເກີ່ນມາແລ້ວນະ ສ່ວນຫຼາຍນະ ເພິ່ນຊິຊ່ອຍນະນາງ. ເພິ່ນວ່າຢາກຊ່ອຍນ້ອງກອງມີ ນ້ອງເພິ່ນອັນວ່າດຸໝັ່ນຂະຫຍັນ ແລ້ວກໍໄດ້ຢາກອັນວ່າຊ່ອຍວ່າຊັ້ນວ່າ. ແຕ່ວ່າທາງອ້າຍເພິ່ນຍັງນອນຢູ່ຕອນນີ້ພີ່ນ້ອງເອີຍ ຢູ່ບ້ານເພິ່ນມັນເປັນກາງຄືນ ຢູ່ບ້ານເຮົາເປັນກາງເວັນ ບ້ານເພິ່ນເປັນກາງຄືນ. ດຽວລຸງຖາມເຈົ້າແດ່ ຖາມ ແກງຫອຍມື້ເຊົ້ານີ້ແຊບຢູ່ບໍ່? ແຊບ. ແຊບ ເຮັດແບບໃດ? ບໍ່ໄດ້ຕັດກົ້ນອອກ ແກງເລີຍ. ແກງເລີຍ. ແຮງໜັກພີ່ນ້ອງເອີຍ ລຸງກໍຄິດວ່າເພິ່ນຊິຕົ້ມແລ້ວຈີ້ມອອກແລ້ວກໍຈັ່ງມາແກງ ບໍ່ແມ່ນເນາະ. ຊ້າແນວນັ້ນລະ. ຮະ ຊ້າ. ເພາະວ່າຢູ່ບ້ານໃຄແນ່ ອັນນີ້ໄປປູກມັນຢ້ານບໍ່ທັນ. ອໍ ຄືເຮົາມາປູກມັນແລ້ວເຮົາຢ້ານບໍ່ທັນ. ໂດຍ. ກໍເລີຍອັນວ່າເຮັດພ້າວໆແດ່. ແກງໄປເລີຍ. ລຸງຊື້ປີ້ງປາມາຝາກເດີ. ໂດຍ. ຊື້ປີ້ງປາມາຝາກໄວ້ກິນເຂົ້າທ່ຽງ. ທີ່ຈິງກໍມີຢູ່ ບັດຊື້ໝົກປາມານຳພີ່ນ້ອງເອີຍ ແຕ່ວ່າອັນໝົກກະປາ ອັນນີ້ກະປາ ກໍເລີຍເອົາປີ້ງປາມາຝາກ. ໝົກປາກິນບໍ່ຊະ? ຄັນວ່າກິນໄປເອົາຢູ່ລົດລຸງກໍໄດ້ ລຸງເອົາໄວ້ລົດ. ປາກໍໄດ້. ຮະ? ຢ້ານມັນບໍ່ພໍກິນ ມັນຫຼາຍຄົນ. ພໍ. ບໍ່ພໍນະເຮີ້ຍ ມັນໂຕດຽວໜຶ່ງ ໂຕໃຫຍ່ເດ້ພີ່ນ້ອງເອີຍ ແຕ່ວ່າໂຕໃຫຍ່. ຈດີກະກິນຫົວມັນຊື່ກະພໍແຫຼະ ໃຈດີນະ ຕົວນ້ອຍໆນະ. ໂດຍ ມື້ນີ້ຫຼານໆບໍ່ໄດ້ໄປໂຮງຮຽນເນາະ? ໂດຍ. ບໍ່ໄດ້ໄປໂຮງຮຽນແລ້ວກໍເລີຍມາປູກມັນຊ່ອຍ. ໃຄແນ່ມື້ນີ້ບໍ່ມີແດດ. ໂດຍ ເຈົ້າຢ່າເວົ້າບໍ່ໄຄເດີ ຈັກໜ່ອຍມັນມາໄດ້ແດດຫາເນາະ. ຄັນວ່າສົມມຸດວ່າມັນມີເງິນນີ້ກໍຈ້າງກໍຄືຊິປະມານສັກ 3 ມື້ເນາະນາງເນາະ. ໂດຍ. ປົກກະຕິຄັນຫຼານໆບໍ່ໄດ້ມາຊ່ອຍນີ້ ເຮັດຈັກຄົນ? ສອງຄົນກັບແມ່. ເຮັດສອງຄົນກັບອາຍະນີ້? ໂດຍ. ປາດໂທ້ ພີ່ນ້ອງເອີຍ ຂະໜາດວ່າເຖົ້າແລ້ວໄດ໋ຫາ ຍັງເຮັດດຸໝັ່ນອີ່ຫຼີເນາະ ເຈົ້າເນາະ. ໂດຍ. ເປັນນິ້ວໝາກໄຂ່ຫຼັງ. ນິ້ວໝາກໄຂ່ຫຼັງ ນິ້ວທຸງບີ. ອາຍະຄືບໍ່ນອນຢູ່ເຮືອນພຸ້ນແມ່? ເຈົ້າຄືບໍ່ນອນຢູ່ເຮືອນພຸ້ນ? ນີ້ເດ້ ໃຫ້ລູກເອົາຜົວມາຊ່ອຍ. ແມ່ລຳບາກໃດ໋ ຟ້າວຫາແມ່ຜົວນະ. ມື້ອື່ນກ່ອນຊິໄປຫາ. ອີຫຍັງກໍມື້ອື່ນ ມື້ອື່ນກ່ອນ ວ່າຊັ້ນວ່າ ພີ່ນ້ອງເອີຍ ມື້ອື່ນກ່ອນຊິໄປຫາ ວ່າຊັ້ນວ່າ. ໂອເຄ ໃຫ້ນ້ອງເພິ່ນປູກມັນກ່ອນ ມາທາງນີ້ກ່ອນ ພີ່ນ້ອງເອີຍ ບັດນີ້ນະ. ຫັນມາ ປ້າ ເຜີແປັບດຽວ ຫັນມາແບບນີ້ ຖິ້ມແລ້ວຖົງຢາງຫາ ກິນໄວນີ້ ຜູ້ນ້ອຍໆນີ້ນະ. ຜູ້ນັ້ນແຮງຄັກເດ້ ບໍ່ໄດ້ແວ່ງຊະ ນ້າສາວຜູ້ນັ້ນນະ ນັ່ງໃສ່ເລີຍພຸ້ນນະ. ໂອ້ ບໍ່ໄດ້ຖາມນ້າສາວເລີຍວ່າຢາກບໍ່. ອັນນີ້ຫຼານປູກເປັນແຕ່ດົນແລ້ວບໍ່ລູກລະ? ປູກແບບນີ້ ປູກເປັນແຕ່ຈັກປີ? ປູກນະ ປູກ ໂດຍ ປູກມັນນີ້ ປູກເປັນແຕ່ຈັກປີ? ປູກມັນນີ້ ແຕ່ໃຈດີຈັກປີ? ໄດ້ 10 ປີ ຮອດບໍ່? ອາຍຸ ໂດຍ ອາຍຸຈັກປີຕອນນັ້ນ? ເຈົ້າເລີ່ມປູກເປັນນີ້ນະ 11 ປີ 11 ປີ 10 ປີ 11 ປີ ປູກເປັນແລ້ວ. ໂດຍ ໂດຍ ເອົາ ລຸຍເລີຍ ດຸອີ່ຫຼີລໍ ພີ່ນ້ອງເນາະ. ມາແຕ່ເຊົ້າ ຂະໜາດວ່າລຸງມາແຕ່ເຊົ້າໆເລີຍນະນີ້ ຍັງຕາມມາຢູ່ສວນພີ້. ໄດ້ນັບຍັງໃຫ້ເງິນນະເຮີ້ຍ ວ່າມີຈັກລ້ານນະນະ? ພໍ່ໃຈດີ ໄດ້ນັບຍັງວ່າເງິນໄດ້ເກັບນະ ໄດ້ຈັກລ້ານນະ ພີ່ນ້ອງ ອັນວ່າທາງທີມງານມອບໃຫ້? ໃຫ້ນ້າສາວນະ ອັນຢືມກ່ອນນະໄປ ໃຫ້ນ້າສາວຢືມກ່ອນມາປູກມັນນີ້. ຢືມເງິນໃຈດີກັບຢືມເງິນນັ້ນວ່າລ້ຽງສອງຄົນນີ້ກໍພໍແລ້ວ ປູກມັນນະ. ໂອ້ ໃສ່ກະປຸກໝູບໍ່ແຫຼະ? ພີ່ນ້ອງເອີຍ ນ້າສາວເພິ່ນວ່າ ອັນ ເຂົາເຈົ້າ ອັນ ຫຼານໆໃສ່ກະປຸກເບິດແລ້ວ ອັນ ມັນອອກບໍ່ໄດ້ແລ້ວ ວ່າຊັ້ນວ່າ. ບໍ່ໃຈດີ ເວລາເຮົາປູກນີ້ ເຮົາຮູ້ໄດ້ຈັ່ງໃດວ່າເອົາທາງໃດລົງລູກຫຼ້າ? ກະຮູ້ເນາະ. ຮະ? ສົມມຸດວ່າລຸງປູກບໍ່ເປັນເດ້ ສົມມຸດວ່າລຸງປູກເປັນນີ້ ລຸງເອົາທາງນີ້ລົງໄດ້ບໍ່? ບໍ່. ຮະ? ນີ້ ນີ້ ຕາມ ອໍ ໂດຍ ເຮົາຕ້ອງສັງເກດເບິ່ງອັນນີ້ ຄັນເອົາທີ່ນີ້ລົງນີ້ບໍ່ໄດ້. ໂດຍ ເອົາແບບນີ້ລະມັນຕາຍ. ຕາຍ. ໂດຍ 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 ແຕ່ຄັນເອົາແບບນັ້ນຕາຍພີ່ນ້ອງເອີຍ ມັນບໍ່ໄດ້ ຄັນເອົາແບບຄືອັນວ່າລຸງເວົ້ານີ້ ບໍ່ເຫຼືອເນາະນາງເນາະ. ໂດຍ ຈາກັບອັນວ່າ ອັນແກງຫອຍວ່າຊັ້ນ ມື້ເຊົ້ານີ້. ດຽວ ຊິມແດ່ ນ້າສາວເຈົ້າແກງຫອຍແຊບຢູ່ບໍ່? ນ້າສາວເຈົ້າແກງຫອຍແຊບຢູ່ບໍ່? ແຊບຢູ່. ກອງມີ ຈະດີວ່າແກງຫອຍບໍ່ແຊບມື້ເຊົ້ານີ້? ຈະດີວ່າພ້າວເດ້ ແກງຫອຍບໍ່ແຊບ ຈະດີວ່າ ພ້າວຢາກປູກມັນ ເຄັມເກືອ ເຂົາເຈົ້າວ່ານະ. ມັນໜ້ອຍບໍ່ ຄືໃສ່ຫຼາຍແທ້ເກືອນະ? ບໍ່ ຢ້ານແຕ່ລູກຫຼານກິນຫຼາຍນະ ອັນນີ້ນະ ໃສ່ເກືອໜ້ອຍເອົາ ໃສ່ເກືອຫຼາຍເອົາ ພີ່ນ້ອງເອີຍ ລູກຫຼານຈະກິນໜ້ອຍ. ອັນໄລຍະທາງແຕ່ຈາກກົກນີ້ໄປຮອດກົກນີ້ນີ້ ປະມານ ໃຫ້ມັນສ່ຳກັນໄດ້ບໍ່ລະ ຫຼືວ່າແນວໃດ? ເຮົາກະແບບໃດອັນນັ້ນນະ? ເຈົ້າເຂົ້າໃຈບໍ່? ອໍ ພໍລຸງທ້ວງຖອດໄມ້ໄດ້ເດີພີ່ນ້ອງເອີຍ. ມັນບໍ່ພໍດີກັນເນາະ. ອາ ອາຍະກັບກອງມີນີ້ປູກໄວກວ່າໝູ່ນີ້ ໃຈດີນີ້ປູກຊ້າກວ່າໝູ່ ພີ່ນ້ອງເອີຍ. ຢຸດກິນຂະໜົມໄປປະມານ 10 ນາທີມື້ກີ້ນີ້. ລຸງມອບໃຫ້ມື້ວານນີ້ 650,000 ນີ້ ເກັບໄວ້ຊື້ກິນເທົ່າໃດນະ? ຍັງບໍ່ຊື້ ເອົາໄວ້ໝົດ. ເອົາໄວ້ເບິດເລີຍ? ໂດຍ. ເອົາໄວ້ຕົວໝູເບິດເລີຍນະ? ໂດຍ. ເອົາ ຫູຍ ມັນອາດຊິເຕັມກະປຸກໃໝ່ໃຫຍ່ໄວແລ້ວ ທ້ອງມັນກໍແຕກໄວແຫຼະແບບນັ້ນນະ. ບໍ່ດົນມັນກໍຊິແຕກແລ້ວທ້ອງໝູຫາ. ໄດ້ເທົ່າໃດບໍ່ເຄີຍວ່າຊິອັນວ່າເກັບໄວ້ຊື້ກິນເລີຍ ເອົາໄວ້ກະປຸກຢ່າງດຽວ. ດີແລ້ວຮູ້ຈັກເກັບເງິນ ພີ່ນ້ອງເອີຍເນາະ ມັນຈັ່ງຈະເລີນໄປໃນມື້ໜ້າ. ຄັນໄດ້ມາຊື້ອອກ ໄດ້ມາຊື້ໄປນີ້ກໍ ໂອ້ ບໍ່ໄດ້ເຫຼືອຫຍັງເດ້ ພີ່ນ້ອງເອີຍ. ນ້ອຍໆນີ້ຮູ້ຈັກເກັບເງິນເກັບທອງກໍຖືວ່າໂອເຄແລ້ວລະ. ເອົ້າ ບັດນີ້ຄືເອົານັ້ນມາສຽບເອົາ ຮະ? ເພິ່ນເຄີຍເຮັດແຕ່ນ້ອຍ ເພິ່ນຮູ້ຈັກເຮັດ. ໂອ້ ອາຍະເປັນທັງສອງໜິ້ວ ພີ່ນ້ອງ ເປັນໜິ້ວທຸງບີກັບເປັນໜິ້ວອັນວ່າໄຕວ່າຊັ້ນວ່າ. ຄັນຊິຢູ່ເຮືອນກໍບໍ່ມີຄົນເຮັດ ອັນໃຫ້ກອງມີມາເຮັດຜູ້ດຽວກໍບໍ່ຄືອີກ. ເນາະ ໂດຍ ໂດຍ. ມາປູກຊີ້ແຫຼະ ບໍ່ມີເວລາໄປຫາກິນ. ສົມມຸດວ່າອັນນີ້ເມືອກິນເຂົ້າກັບຫຍັງລູກຫຼານຢູ່ເຮືອນນະ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ເທື່ອກໍຕົ້ມໝີ່. ເທື່ອກໍຕົ້ມໝີ່. ໂດຍ. ໂອ້ ໂດຍ ໂດຍ. ເມືອກິນເຂົ້າຢູ່ເຮືອນແລ້ວກັບມາເຮັດໃໝ່ບໍ່ຕອນແລງນີ້ລູກຫຼານ? ບໍ່ຮູ້ຄືກັນ. ຕ້ອງຖາມນ້າສາວເຈົ້າເນາະ. ໂດຍ. ກອງມີ ເມືອກິນເຂົ້າຢູ່ເຮືອນແລ້ວຕອນແລງກັບມາເຮັດອີກບໍ່ນ້ອງ? ເອົາກັບມາເຮັດອີກເນາະ. ກັບມາເຮັດອີກເທື່ອໜຶ່ງເນາະ. ອໍ ຄັນບໍ່ຊັ້ນນີ້ບໍ່ທັນດອກເນາະນາງເນາະ. ຄັນວ່າເຮັດມື້ເຊົ້າ ໂອ້ ບໍ່ແລ້ວເດີ. ອໍ ມັນຕ້ອງກັບມາເຮັດສອງເທື່ອ. ພໍດີແຫຼະ ມື້ນີ້ອັນວ່າຫຼານຢູ່ນຳກັນສອງຄົນຢູ່ ພາເຮັດເຕັມທີ່ໂລດມື້ນີ້ນະ. ດຽວມື້ອື່ນເຂົາເຈົ້າໄປໂຮງຮຽນນີ້ແລ້ວແຫຼະ ມື້ອື່ນນີ້ນະ. ມື້ອື່ນກໍຢຸດບໍ່ລູກ ຫຼືວ່າໄປໂຮງຮຽນ? ໂອ້ ໂດຍ ໂດຍ. ມື້ນີ້ຄູອັນຢຸດໄປກິນດອງເນາະ. ໂດຍ ໂດຍ. ມື້ນີ້ຄູຢຸດໄປກິນດອງ ພີ່ນ້ອງເອີຍ. ເພິ່ນປູກເປັນແຖວໄວ້ແຖວມັນບໍ່ນາງ? ອໍ ທາງນັ້ນເພິ່ນຕັດໄປຊັ້ນ ທາງນັ້ນ ແລ້ວເພິ່ນປູກແຖວຂຶ້ນມາພີ້ ພີ່ນ້ອງເອີຍ ປູກຂຶ້ນມາພີ້ກ່ອນ. ດຸອີ່ຫຼີ ສາມສາວ. ຄັນວ່າແຕງກິງຢູ່ກໍແຕງກິງກໍມາປູກຊ່ອຍບໍ່ນາງ? ມາປູກຊ່ອຍຄືກັນເນາະ. ເອົາ ອັນນີ້ກໍ ມື້ນີ້ແຕງກິງກັບ ມື້ນີ້ກັບມາບໍ່? ແຕງກິງກັບມາບໍ່ມື້ນີ້ນະ? ໂອ້ ເຈົ້າ ເຈົ້າ. ມື້ນີ້ແຕງກິງກັບມາເດີພີ່ນ້ອງເດີ ມື້ນີ້ເດີ. ບໍ່ຮູ້ວ່າຊິຮອດຈັກໂມງບໍ່ລູກ? ລາວຂຶ້ນລົດ. ຂຶ້ນແລ້ວບໍ່? ອໍ ຂຶ້ນລົດມາແລ້ວ. ຜູ້ນັ້ນຫາແຕ່ຂຶ້ນລົດ ຟ້າວຢາກມາແລ້ວເນາະເຮີ້ຍ. ລົງໄປເອົາອັ່ງເປົາກໍຟ້າວຂຶ້ນມາແລ້ວ. ເບິ່ງຄລິບເຫັນນັ້ນວ່າ ນ້ອງລ້ຽງ ນ້ອງແຕງໄທ ມີບ່າວບຸນສາລະວັນມອບລົດຖີບໃຫ້ ລຸງອັນມອບເງິນໃຫ້ ຂຶ້ນມາເດີເຄີຍຊິວ່າແຫຼະ. ກັບເພິ່ນໄປຫຼາຍມື້ແລ້ວລະພີ່ນ້ອງເອີຍ ນ້ອງເພິ່ນອັນວ່າໄປຢ້ຽມປູ່ເພິ່ນ. ດຸອີ່ຫຼີພີ່ນ້ອງເນາະ. ເກັ່ງໆໆໆ ຍອມຮັບຢູ່ ເກັ່ງອີ່ຫຼີ. ຢູ່ນີ້ສັນຍານໂທລະສັບມີບໍ່ນາງ? ມີ ມີເນາະລູກເນາະ. ໂອ້ ເຈົ້າ. ເອົາເນາະ ຄລິບນີ້ກະພໍດີວ່າ ຊື້ນ້ຳເປັບຊີ ແລ້ວກໍຊື້ອັນວ່າປາ ພີ່ນ້ອງເອີຍ ມາອັນ ໃຫ້ທັງນ້ອງໃຈດີ ນ້ອງລຽງ ແລ້ວກະສາວກອງມີ ແລ້ວກະແມ່ຕູ້ ພີ່ນ້ອງເນາະ ພໍໄດ້ກິນທ່ຽງ. ໂດຍ ແຕ່ວ່າລຸງອັນຈົບຄລິບກ່ອນ ຢ້ານລູກຫຼານຊ້ານະ ພີ່ນ້ອງເອີຍ ບໍ່ແມ່ນຫຍັງດອກ ເພິ່ນຟ້າວເຮັດ ຄາແຕ່ຄຸຍນຳລຸງນະຫະ. ໂດຍ ສະບາຍດີເດີ ສະເລີລູກຫຼານເດີ. ໂດຍ ຊິເມືອຫາລ້າງຖ້ວຍລ້າງບ່ວງກ່ອນ ພີ່ນ້ອງເອີຍ ບາດທີນີ້ ຢ້ານບ່າວບຸນມັນປ່າແລ້ວ ບໍ່ທັນໄດ້ຕື່ນຊ້ຳ ບໍ່ຈັກດຽວນີ້ ມັນເຊົ້າໂພດ. ເອົາ ໃຈດີ ສະບາຍດີເດີລູກເດີ. ກອງມີ ສະບາຍດີພີ່ນ້ອງແດ່. ໂດຍ ພໍດີວ່າເພິ່ນມາປູກມັນ ພີ່ນ້ອງເອີຍ ມື້ນີ້ກໍມາແຕ່ເຊົ້າເລີຍ ລຸງກໍໄດ້ ເຫັນວ່ານ້ອງນຸ່ງເພິ່ນຫິວນ້ຳຫິວໃນເນາະ ແຕ່ເຊົ້າໆເລີຍ ພີ່ນ້ອງເອີຍ. ເອົາ ແນວໃດກໍຝາກຂອບຄຸນ ຂອບຄຸນ ຂອບມຸກຂອບໃຈຫຼາຍໆ ທາງຜູ້ໃຫຍ່ໃຈດີ ທີ່ເພິ່ນຕິດຕໍ່ເຂົ້າມາເນາະ ພີ່ນ້ອງເນາະ ເລື່ອງຄອບຄົວເຮືອນຊານນ້ອງໃຈດີນີ້ແຫຼະ ພີ່ນ້ອງເອີຍ. ແລ້ວກະທາງນ້ອງສາວບຸນມີເຮົາ ເພິ່ນກະດຸໝັ່ນຂະຫຍັນ ພີ່ນ້ອງເນາະ ເປັນຕາຊ່ອຍນ້ອງຢູ່ດອກ ອັນວ່າປູກເຜືອກປູກມັນກໍໄດ້ເນາະ. ເອົ້າ ແນວໃດກໍຕາມແຕ່ ພີ່ນ້ອງເອີຍ ສຳລັບຄລິບນີ້ກໍຂອບຄຸນ ຂອບຄຸນ ຂອບໃຈພີ່ນ້ອງຫຼາຍໆ ຂໍຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ພີ່ນ້ອງເອີຍ. ໄປແລ້ວພີ່ນ້ອງເນາະ ບາຍບາຍເດີພີ່ນ້ອງເອີຍ ສະບາຍດີເດີ ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ໂດຍ ບັນຍາກາດວິວທິວທັດພີ່ນ້ອງເອີຍ ຄັກອີ່ຫຼີພຸ້ນນະເນາະ. ໄປແລ້ວພີ່ນ້ອງເນາະ.